ສະບາຍດີເດີຈ້າ ສະບາຍດີປ້າລຸງທຸກຄົນເດີ. ມື້ນີ້ຄິງກະຊິມາລວກຜັກຕົ້ນບັກຫຼ້າລາວເກັບມາບັກຫຼາຍເລີຍ. ຄິງກະຊິຜຸລົງໝໍ້ພົດຮຽບຮ້ອຍ. ໃນໝໍ້ນີ້ຄິງກະໃສ່ເກືອແປ້ງນົວຮຽບຮ້ອຍເດີຈ້າ. ໝໍ້ພົດກະເອົາລົງໄປເລີຍ. ລວກຜັກຈ້ຳແຈ່ວເນາະຈ້າປ້າລຸງເນາະ. ລົງໄປເບິດນີ້ ຈັກໜ່ອຍມັນກະຊິຍຸບລົງ. ນີ້ ໃສ່ໄປເລີຍຈ້າ. ນີ້ ພົດໆໄປເລີຍ ແຊບໆ. ເອົາມາປີ້ນໃຫ້ມັນ ເອົາໂຕນີ້ທາງລຸ່ມ ທາງລຸ່ມຂຶ້ນເທິງ ເທິງເອົາລົງລຸ່ມ ໃຫ້ມັນຍຸບເນາະ ໃຫ້ມັນທົ່ວ. ນີ້ ຄັກໆ. ລວກຜັກຈ້ຳແຈ່ວ ຕໍ່ໄປກະຊິປີ້ງປາທູ. ອັນນັ້ນກ່ອນ ໃຫ້ມັນອ່ອນໆຈັກໜ່ອຍ. ນີ້ກະຍຸບໄດ້ແລ້ວເດີຈ້າ ມັນກະຈະຄີບຂຶ້ນເນາະ. ຊຶບ ເສັດຮຽບຮ້ອຍ. ນີ້ ຄີບຂຶ້ນມາ ຮຽບຮ້ອຍ. ໂອ້ຍ ຜ້າຫົ່ມແດງ ຕົວນ້ຳມັນແດງ. ນີ້ເຮົາກໍມາອຸ່ນປີ້ງໄກ່ເນາະ ໄກ່ພັນ ແມ່ທະມອນລາວຊື້ມື້ເຊົ້ານີ້ ແຊບເນາະ ເຫຼືອງເອີເຮີ. ຄິງກໍເລີຍວ່າມາຍ່າງໃຫ້ມັນສຸກໆກວ່ານີ້ອີກ ເພາະວ່າແມ່ທະມອນລາວວ່າມັນສຸກບໍ່ຄັກ ລາວວ່າຕ້ອງໃຫ້ມັນສຸກໆ ຫ້ອຍໆກວ່ານີ້ ຈຶ່ງວ່າສຸກເນາະ ລາວວ່າ. ນີ້ ໃຫ້ມັນສຸກໆຈັກໜ່ອຍ ພຸ້ນລະເຫຼືອງໆ ຫອມໆ ກິ່ນຫອມຂຶ້ນມາເລີຍ. ໂອ້ຍ ຄົບເປັນຕາແຊບ ເຫຼືອງເອີເຮີເລີຍ ແຊບເນາະ. ໜ້າຈະໄດ້ເນາະປ້າລຸງເນາະ. ໂອເຄ ປີ້ງປາທົງປາທູ ເພື່ອມັນທະມອນລາວຊິລົງມາປົ່ນ ປີ້ງໃຫ້ມັນສຸກໆເລີຍ ເຫຼືອງ ແຊບໆ ນົວໆ. ນີ້ ຮ້ອຍ ໃຫ້ມັນເຫຼືອງໆກ່ອນ. ຕອນນີ້ໄຟກະດຸເດືອດຢ່າງຮຸນແຮງເນາະ. ຕອນນີ້ຄິງກະຊິມາພີກໄດ້ ຕອນນີ້ໄດ້ ໄຟກະດຸເດືອດຢ່າງຮຸນແຮງ ປາກະເຫຼືອງໆເນາະ. ໝານ້ອຍກະຮ້ອງແອງໆ ແອງໆ ແອງໆເນາະ. ໄຟນີ້ກະດຸເດືອດຢ່າງຮຸນແຮງ ກະຕ້ອງໄດ້ພີກປາທູສີ່ໂຕ. ນີ້ ດຸເດືອດ ໄມ່ເກງໃຈໃຄ. ສຸກແລ້ວເດີຈ້າ ບາດນີ້ໃສ່ຈານ ສຸກຮຽບຮ້ອຍ ລວກແລ້ວຜັກ ທູກໍສຸກແລ້ວ. ຕໍ່ໄປກໍຊິຜັດຜັກບຸ້ງ ສຸກຮຽບຮ້ອຍ. ເດີ ມາເດີ ບາດນີ້ຄິງກໍຊິຜັດອັນຜັກບຸ້ງ ແລ້ວກໍຍຳໝາກເຜັດກ່ອນ. ຈຶ້ງເລີຍ. ໃສ່ແປ້ງນົວ ແປ້ງນົວ ແປ້ງນ້ຳ ທີ່ລາວໃສ່ ສັ່ນ ພໍດີພຽງ. ຈະແຊບບໍ່ບາດນີ້? ປີ້ງປາທູປົ່ນເດີພີ່ນ້ອງ. ປາທູ ຈະໃສ່ນ້ຳປາແດກ ນ້ຳປາແດກລົງໄປ ແລ້ວກໍຊິປົ່ນໃສ່ຫອມ. ຮ ຽບຮ້ອຍແລ້ວເນາະ. ແປ້ງນົວຮຽບຮ້ອຍແລ້ວ ນີ້ເພິ່ນຊີມເບິ່ງກ່ອນ. ຊີມເບິ່ງເດີ ບາດນີ້ ພໍດີແລ້ວລະ ເພາະວ່າແປ້ງນົວເຮົາກໍຕຳໃສ່ນຳກັນກັບປາແລ້ວ. ເອົາເດີຈ້າປ້າລຸງ ຜັດຜັກຂີງ ແລ້ວກໍລວກຜັກຂົມ ແລ້ວກໍປີ້ງໄກ່ເນາະ ແຊບໆນຳກັນເດີ. ສຳລັບຄລິບນີ້ຄິງກໍຂໍລາໄປກ່ອນເດີຈ້າ ພົບກັນຄລິບໃໝ່ເດີ ບາຍບາຍ.